ຄືວ່າທຸກຄົນທີ່ເຂົ້າມາເຮັດເພຈ ຫຼືວ່າເປີດໂໝດມືອາຊີບເນາະຄັບເນາະ ເປັນຄຣີເອເຕີເນາະ ສິ່ງທີ່ເຫັນກໍຄືແບບບາງຄົນ ຫຼາຍໆຄົນ ທຸກຄົນເລີຍແຫຼະ ໄປຄອມເມັນຕາມຊ່ອງໃຫຍ່ໆ ຫຼືວ່າເຮັດຕາມຊ່ອງໃຫຍ່ໆ ຍ່ອມມີຜົນປະໂຫຍດທັງນັ້ນຄັບ. ແລ້ວກໍຊ່ອງໃຫຍ່ໆທີ່ເຂົາອອກມາເວົ້ານັ້ນນີ້ໃຫ້ເຮົາເຮັດຕາມ ບາງເທື່ອມັນກະເຊື່ອຖືບໍ່ໄດ້ຄັບ. ບາງເທື່ອເຂົາກະຄືເຮົາຫັ້ນແຫຼະເນາະ ກະຄືວ່າແຫຼະ ເປັນຄຣີເອເຕີ ເຂົາເຈົ້າກະເຮັດຄອນເທັນ ໄລ່ຍອດວິວ ໄລ່ຍອດແຊ ດຶງດູດຍອດກົດໄລ້ ທຸກສິ່ງທຸກຢ່າງມັນຄືຄອນເທັນທັງນັ້ນຄັບ. ຫຼືວ່າຂໍ້ທີ່ຈິງມັນກະ ຂອງແທ້ມັນໜ້ອຍອະຄັບ. ສິ່ງທີ່ເຂົາເວົ້າອອກໄປ ສິ່ງທີ່ເຂົາໂພສອອກໄປ ຍ່ອມເປັນຜົນປະໂຫຍດຂອງເຂົາເຈົ້າເບິດຄັບ. ຍ່ອມເປັນຄອນເທັນຂອງເຂົາເຈົ້າ. ເຮົາກໍຢ່າໄປເຊື່ອ ຢ່າໄປຫຼົງໄຫຼນຳເຂົາເຈົ້າຫຼາຍເນາະຄັບ. ເບິ່ງແຕ່ກະພໍປະມານຄັບ. ຢ່າໄປເຊື່ອຖືຫຍັງມາກມາຍຄັບ. ຄົນດັງ ຄົນເນັດໄອດົງໄອດອລທີ່ເຮົາມັກ ທີ່ເຮົາຊື່ນຊອບນັກຊື່ນຊອບໜາເນາະຄັບເນາະ. ເບື້ອງຫຼັງເລິກໆ ເຮົາກໍບໍ່ຮູ້ວ່າເຂົາເຮັດຫຍັງເຮັດຫຍັງເນາະ. ເຂົາຄິດຫຍັງ ເຂົາຫວັງດີກັບເຮົາແທ້ບໍ່? ອັນນີ້ກໍພິຈາລະນາເນາະຄັບເນາະ. ເວລາຢາກເຊື່ອຫຍັງ ຢາກເຮັດຕາມເຂົາເຈົ້າ ເຂົາເວົ້າແນວນັ້ນແນວນີ້ ໃຫ້ເຮັດຕາມກອກນັ້ນກອກນີ້. ສິ່ງທີ່ຄວນເຊື່ອກໍເຊື່ອຄັບ ພິຈາລະນາກັນເອົາເອງເນາະຄັບເນາະ. ສຳລັບຜົມແລ້ວກໍ 50-50 ເນາະ ເຮັດຄລິບແນວນີ້ແນວນີ້ ມີປະຕິສຳພັນອີ່ຫຍັງນະ ຜົມກໍພໍເຊື່ອໄດ້ຢູ່ຄັບ ເພາະວ່າໃນເພຈມັນກໍມີໃຫ້ອ່ານກົດເກມ ໃຫ້ມີບອກຢູ່ວ່າໃຫ້ມີປະຕິສຳພັນກັບເພື່ອນກັບຫຍັງ ກໍເຊື່ອໄດ້ຢູ່. ແຕ່ບາງຄລິບ ພວກຄົນດັງເນັດໄອດອລນີ້ກໍເຊື່ອຖືບໍ່ໄດ້ຄືກັນເດີຄັບ. ຢ່າລືມ ເຂົາເຈົ້າກໍເຮັດຄອນເທັນເພື່ອຍອດວິວເຂົາເຈົ້າ ຍອດໄລ້ ຍອດແຊເຂົາເຈົ້າເນາະ. ອັນນີ້ກໍຝາກໄວ້ໃຫ້ຄິດ ຢ່າໄປຫຼົງໄຫຼຫຍັງຫຼາຍຄັບ.